ຳຫຼວດຫວຽດນາມຈັບກຸມແກ້ງທວງໜີ້ໂຫດ ສວຍໃຊ້ບໍລິສັດບັງໜ້າຮີດໄຖເງິນ 70 ຕື້ດົງ. ສຳນັກຂ່າວຫວຽດນາມລາຍງານວັນທີ 10 ເມສາ 2026 ນີ້ວ່າ ເຈົ້າໜ້າທີ່ຕຳຫຼວດນະຄອນໂຮຈິມິນ ປະເທດຫວຽດນາມ ຖະແຫຼງການຈັບກຸມຜູ້ຕ້ອງຫາເກົ້າຄົນ ໃນຄະດີຂົ່ມຂູ່ ແລະ ບີບບັງຄັບ ໂດຍມີທ້າວ ໂຮ ມິງດາດ ຜູ້ອຳນວຍການບໍລິສັດຊື້ຂາຍໜີ້ແຫ່ງໜຶ່ງ ເປັນຫົວໂຈກຫຼັກໃນການຮັບຈ້າງທວງໜີ້ແບບຜິດກົດໝາຍ. ຈາກການສືບສວນພົບວ່າ ແກ້ງດັ່ງກ່າວໄດ້ແອບອ້າງເຮັດທຸລະກິດຊື້ຂາຍໜີ້ບັງໜ້າ, ແຕ່ແທ້ຈິງແລ້ວແມ່ນຮັບຈ້າງທວງໜີ້ທີ່ມີມູນຄ່າສູງເຖິງ 70 ຕື້ດົງ, ໂດຍພວກເຂົາຈະໃຊ້ວິທີການເຮັດສັນຍາປອມ ເພື່ອເອີ້ນເອົາສ່ວນແບ່ງຄ່າທວງໜີ້ສູງເຖິງ 30 ຫາ 50 ເປີເຊັນຂອງມູນຄ່າໜີ້ທັງໝົດ. ພຶດຕິກຳຂອງກຸ່ມນີ້ແມ່ນມີຄວາມໂຫດຮ້າຍ ແລະ ຮຸນແຮງ, ໂດຍການສົ່ງທີມງານໄປເຝົ້າໜ້າເຮືອນ ແລະ ສະຖານທີ່ປະກອບການຂອງຜູ້ເສຍຫາຍ, ທັງຮ້ອງດ່າຂົ່ມຂູ່, ທຳລາຍຊັບສິນ ແລະ ທຳຮ້າຍຮ່າງກາຍ ເພື່ອສ້າງຄວາມຢ້ານກົວໃຫ້ແກ່ລູກໜີ້. ເຫດການດັ່ງກ່າວເກີດຂຶ້ນຕໍ່ເນື່ອງມາແຕ່ກາງປີ 2025 ຈົນເຮັດໃຫ້ຜູ້ເສຍຫາຍບໍ່ສາມາດດຳເນີນທຸລະກິດໄດ້ຕາມປົກກະຕິ. ພາຍຫຼັງການເຂົ້າກວດຄົ້ນ, ເຈົ້າໜ້າທີ່ສາມາດຍຶດຂອງກາງໄດ້ຈຳນວນຫຼາຍ, ເປັນຕົ້ນແມ່ນເອກະສານສັນຍາປອມ, ກາຈ້ຳບໍລິສັດ ແລະ ພາຫະນະທີ່ໃຊ້ກໍ່ເຫດ. ປັດຈຸບັນ, ຜູ້ຕ້ອງຫາທັງໝົດກຳລັງຖືກດຳເນີນຄະດີຕາມກົດໝາຍ ແລະ ເຈົ້າໜ້າທີ່ພວມເລັ່ງຂະຫຍາຍຜົນຕິດຕາມພາກສ່ວນທີ່ກ່ຽວຂ້ອງຕື່ມອີກ.